ພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ ໂດຍໄດ້ພ້ອມກັນຫວນຄືນມູນເຊື້ອການເຄື່ອນໄຫວຂອງຊາວໜຸ່ມຕະຫຼອດໄລຍະ 70 ປີທີ່ຜ່ານມາ. ມູນເຊື້ອຂອງຊາວໜຸ່ມເປັນມູນເຊື້ອທີ່ອາດຫານກ້າແກ່ງ ແລະ ສັນຍາລາສີ ຍາມໃດກໍຕິດພັນກັບມູນເຊື້ອຂອງຊາດ, ຂອງພັກ, ກຳລັງປະກອບອາວຸດ ແລະ ທຸກຂະແໜງການ ແຕ່ສູນກາງຮອດທ້ອງຖິ່ນ. ພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ ຈັດຂຶ້ນໃນຕອນເຊົ້າຂອງມື້ນີ້ທີ່ຫໍປະຊຸມແຫ່ງຊາດ ໂດຍການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ, ມີບັນດາທ່ານການນຳພັກລັດ, ອະດີດການນຳພັກລັດ, ພະນັກງານບຳນານ, ຊາວໜຸ່ມນັກປະຕິວັດອາວຸໂສ, ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ບັນດາກະຊວງ, ອົງການ, ແຂວງ ແລະ ນະຄອນຫຼວງວຽງຈັນ ພ້ອມຊາວໜຸ່ມເຍົາວະຊົນເຂົ້າຮ່ວມ. ສະຫາຍ ມອນໄຊ ເລົ່າມາຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຫວນຄືນມູນເຊື້ອການເຄື່ອນໄຫວຂອງຊາວໜຸ່ມຕະຫຼອດໄລຍະ 70 ປີທີ່ຜ່ານມາ. ສະຫາຍໄດ້ຍົກໃຫ້ເຫັນມູນເຊື້ອຂອງຊາວໜຸ່ມເປັນມູນເຊື້ອທີ່ອາດຫານກ້າແກ່ນ ແລະ ສະຫງ່າລາສີ, ຍາມໃດກໍຕິດພັນກັບມູນເຊື້ອຂອງຊາດ, ຂອງພັກ, ຂອງກຳລັງປະກອບອາວຸດ, ຂອງທຸກຂະແໜງການແຕ່ສູນກາງຮອດທ້ອງຖິ່ນ. ເພາະວ່າທຸກຍຸກສະໄໝ ຊາວໜຸ່ມລາວແມ່ນມີບົດບາດຕັດສິນ ແລະ ເປັນກຳລັງແຮງອັນໃຫຍ່ຫຼວງໃຫ້ແກ່ທຸກຍຸກທຸກສະໄໝ. ໃນໄລຍະຕົ້ນ, ການເຄື່ອນໄຫວແມ່ນສຸມໃສ່ການປົດປ່ອຍຊາດຈາກການຮຸກຮານຂອງພວກລ່າເມືອງຂຶ້ນ ແລະ ການສ້າງຄວາມເປັນເອກະພາບລະຫວ່າງປະຊາຊົນບັນດາເຜົ່າ ໃນເວລາພວກລ່າເມືອງຂຶ້ນແບບເກົ່າກັບຄືນມາຮຸກຮານປະເທດເຮົາ, ໂດຍຕອບສະໜອງຄວາມຮຽກຮ້ອງຂອງພັກດ້ວຍມານະຈິດ ຍອມຕາຍແຕ່ບໍ່ຍອມເປັນຂ້ອຍຂ້າອີກຄັ້ງໃໝ່. ຊາວໜຸ່ມລາວໃນຕົວເມືອງ ກໍຄືຊົນນະບົດ ໄດ້ສະໝັກໃຈເຂົ້າຮ່ວມການຕໍ່ສູ້ກູ້ຊາດ ຍາດເອົາເອກະລາດມາໃຫ້ຊາດຕົນ ດ້ວຍການຟັນຜ່າທຸກຄວາມຫຍຸ້ງຍາກນານາປະການ ດ້ວຍມານະຈິດຕໍ່ສູ້ອັນສູງສົ່ງ. ຊາວໜຸ່ມຮຸ່ນທີສອງກໍໄດ້ສະແດງບົດບາດປະຈຳບານໃນຂະບວນການຕໍ່ຕ້ານ ທັງສູ້ຮົບ, ທັງກໍ່ສ້າງກຳລັງ, ສ້າງເຂດທີ່ໝັ້ນຕໍ່ຕ້ານຈາກສອງຝ່າມືເປົ່າ, ຈາກນ້ອຍຫາໃຫຍ່ ແລະ ໄດ້ຮ່ວມກັບປະຊາຊົນຍາດເອົາໄຊຊະນະຢ່າງຕໍ່ເນື່ອງກັນມາ. ໃນທີ່ສຸດກໍໄດ້ບັງຄັບໃຫ້ພວກລ່າເມືອງຂຶ້ນ ຜູ້ຮຸກຮານຕ້ອງຍອມຮັບຮູ້ເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດລາວເຮົາໃນປີ 1954. ນີ້ສະແດງໃຫ້ເຫັນວ່າ ພວກເພິ່ນເຫຼົ່ານັ້ນໄດ້ຮູ້ຈັກເສີມຂະຫຍາຍຈິດໃຈຮັກຊາດ, ຕິດພັນກັບຈິດໃຈປະຕິວັດ, ສ້າງຕົນເອງໃຫ້ມີອຸດົມຄະຕິສັງຄົມນິຍົມທີ່ແຂງແກ່ນໜຽວແໜ້ນ. ຈາກນີ້ ພວກເພິ່ນຈຶ່ງສາມາດສ້າງວີລະກຳອັນລ້ຳເລີດ ແລະ ຍິ່ງໃຫຍ່ທີ່ສຸດໃນໜ້າປະຫວັດສາດຂອງຊາດລາວ ວິລະຊົນ. ນີ້ແມ່ນແວ່ນແຍງອັນໃສແຈ້ງກວ່າໝູ່, ເປັນມໍລະດົກທີ່ລ້ຳຄ່າກວ່າໝູ່ຂອງຮຸ່ນໜຸ່ມປັດຈຸບັນ. ວັນທີ 22 ມີນາ ປີ 1955 ພັກປະຊາຊົນລາວໄດ້ຮັບການສ້າງຕັ້ງຂຶ້ນ. ພັກໄດ້ຕົກລົງສ້າງຕັ້ງການຈັດຕັ້ງຊາວໜຸ່ມຕະລຸມບອນຂຶ້ນໃນຖັນແຖວກຳລັງປະກອບອາວຸດ ໃນວັນທີ 14 ເມສາ ປີ 1955 ເຊິ່ງອົງການຈັດຕັ້ງດັ່ງກ່າວນີ້ໄດ້ກາຍເປັນໃຈກາງເຕົ້າໂຮມ ແລະ ສຶກສາອົບຮົມຊາວໜຸ່ມປະຕິບັດບົດບາດປະຈຳບານໃຫ້ສົມກັບທີ່ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວ ໄດ້ໃຫ້ນາມມະຍົດ ແລະ ຄຳສັ່ງສອນຊາວໜຸ່ມວ່າ ຊາວໜຸ່ມຈົ່ງເປັນດັ່ງນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ຈົ່ງເປັນສິນໄຊຂອງຍຸກສະໄໝຂອງພວກເຮົາ. ຕໍ່ຜົນງານດັ່ງກ່າວນັ້ນ, ໄລຍະຜ່ານມາ ພັກລັດຖະບານໄດ້ຍ້ອງຍໍສັນລະເສີນຂະບວນການຊາວໜຸ່ມ ດ້ວຍການປະດັບຫຼຽນໄຊອິດສະຫຼະຊັ້ນໜຶ່ງ ໜຶ່ງໜ່ວຍ ແລະ ຫຼຽນໄຊແຮງງານຊັ້ນໜຶ່ງ ໜຶ່ງໜ່ວຍ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ໄດ້ກ່າວສຸນທອນພົດ, ເຊິ່ງສະຫາຍໄດ້ຍົກໃຫ້ເຫັນຜົນງານ ແລະ ການປະກອບສ່ວນຂອງຊາວໜຸ່ມແຕ່ລະຍຸກແຕ່ລະສະໄໝ ຕະຫຼອດໄລຍະ 70 ປີຂອງການສ້າງຕັ້ງຊາວໜຸ່ມ ແລະ 50 ປີຂອງການພັດທະນາປະເທດຊາດ ພາຍໃຕ້ລະບອບໃໝ່. ຊາວໜຸ່ມໄດ້ມີບົດບາດທີ່ໂດດເດັ່ນໃນການຊ່ວຍສ້າງກຳລັງຂັບເຄື່ອນທາງດ້ານການພັດທະນາເສດຖະກິດສັງຄົມ. ຊາວໜຸ່ມໄດ້ຮຽນຮູ້ ແລະ ຮັບເອົາວິທະຍາສາດເຕັກໂນໂລຊີໃໝ່ມາຊ່ວຍພັດທະນາຕົນເອງ ແລະ ປະກອບສ່ວນເຂົ້າໃນການພັດທະນາປະເທດຊາດຢ່າງບໍ່ຢຸດຢັ້ງ, ສ້າງໂອກາດໃຫ້ໄດ້ນຳເອົາປະສົບການຂອງປະເທດອອກສູ່ໂລກ ແລະ ຮັບເອົາບົດຮຽນຈາກໂລກເຂົ້າສູ່ປະເທດເຮົາຢ່າງວ່ອງໄວ ແລະ ໄດ້ຮັບສິ່ງໃໝ່ໆເຂົ້າມາຈາກພາຍນອກຢ່າງມີການເລືອກເຟ້ນ. ຊາວໜຸ່ມລາວເປັນຄົນຮັບຮູ້ໄວ, ເຂົ້າໃຈໄວທຸກໆການປ່ຽນແປງຂອງໂລກສະໄໝໃໝ່. ພ້ອມນີ້ ສະຫາຍສະເໜີໃຫ້ຄະນະຊາວໜຸ່ມປະຊາຊົນປະຕິວັດລາວທຸກໆຂັ້ນ, ສະມາຊິກຊາວໜຸ່ມທຸກໆຄົນ ຈົ່ງຮັບເອົາພາລະໜ້າທີ່ອັນມີກຽດຂອງຕົນ ໃນການກໍ່ສ້າງເຕົ້າໂຮມເອົາໄວໜຸ່ມບັນດາເຜົ່າໃນທົ່ວປະເທດ, ຜູ້ທີ່ຍັງບໍ່ທັນໄດ້ສັງກັດໃນການຈັດຕັ້ງຊາວໜຸ່ມນັ້ນ ໃຫ້ຫັນໜ້າມາສົນໃຈເຂົ້າໃນການຈັດຕັ້ງໃດໜຶ່ງ ເພື່ອໃຫ້ເຂົາເຈົ້າມີບ່ອນເຕົ້າໂຮມ, ມີບ່ອນຊອກຮູ້ຮ່ຳຮຽນ, ມີບ່ອນປຶກສາຫາລື, ຫາຄວາມຮູ້ ຫຼື ໃຫ້ເຂົາເຈົ້າມີບ່ອນປະກອບຄຳຄິດຄຳເຫັນໃຫ້ການຈັດຕັ້ງຂອງຊາວໜຸ່ມ ແລະ ຖືເອົາເຂົາເປັນພາຄີ ເພື່ອເປັນກຳລັງແຮງໃຫ້ອົງການຈັດຕັ້ງຊາວໜຸ່ມ ເພື່ອປະກອບສ່ວນຕາມຄວາມສາມາດຂອງເຂົາເຈົ້າ ເຂົ້າໃນການສ້າງສາພັດທະນາປະເທດຊາດ, ພັດທະນາທ້ອງຖິ່ນ, ປະກອບສ່ວນເຂົ້າໃນການສ້າງຄວາມສະຫງົບ, ຄວາມປອດໄພໃນສັງຄົມ, ຊຸມຊົນ ແລະ ອົງກອນທີ່ເຂົາສັງກັດໃຫ້ເປັນປຶກແຜ່ນ, ສ້າງຄວາມສາມັກຄີປອງດອງຂອງປະຊາຊົນລາວບັນດາເຜົ່າ. ສ່ວນຊາວໜຸ່ມຜູ້ທີ່ເປັນສະມາຊິກຂອງພັກ ທີ່ເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວແລ້ວ ຕ້ອງຕັ້ງໃຈເປັນແບບຢ່າງ, ເປັນຕົວແບບທີ່ດີໃຫ້ແກ່ມະຫາຊົນ, ມີສະຕິຢູ່ສະເໝີວ່າ ຄວາມເປັນແບບຢ່າງຂອງເຮົາແມ່ນມີຜົນສະທ້ອນອັນໃຫຍ່ຫຼວງໃຫ້ມະຫາຊົນຊາວໜຸ່ມໄດ້ເອົາເປັນແວ່ນແຍງ ແລະ ເດີນຕາມ. ພ້ອມນີ້, ຈົ່ງສືບຕໍ່ສຶກສາອົບຮົມໃຫ້ຄວາມຮູ້, ໃຫ້ບົດຮຽນແກ່ຊາວໜຸ່ມຢ່າງເປັນປະຈຳ, ໃຫ້ການອຸ້ມຊູ, ຊ່ວຍເຫຼືອ ແລະ ຕຳໜິຕິຊົມ ເພື່ອໃຫ້ການຈັດຕັ້ງຊາວໜຸ່ມທຸກໆຂັ້ນ ແລະ ສະມາຊິກຊາວໜຸ່ມທຸກໆຄົນ ໄດ້ຮັບການປັບປຸງຕົນເອງນັບມື້ນັບດີຂຶ້ນ, ເຂັ້ມແຂງຂຶ້ນ ເພື່ອສາມາດຮັບພາລະໜ້າທີ່ທີ່ຖືກມອບໝາຍໃຫ້. ພ້ອມນັ້ນກໍຮຽກຮ້ອງໃຫ້ປະຊາຊົນລາວທຸກຖ້ວນໜ້າ ຈົ່ງໃຫ້ຖືວ່າຊາວໜຸ່ມເປັນນ້ອງນຸ່ງລູກຫຼານ, ຈົ່ງໃຫ້ການອຸ້ມຊູຊ່ວຍເຫຼືອ ແລະ ຕຳໜິຕິຊົມໄດ້ທຸກເວລາ. ເຊື່ອໝັ້ນຢ່າງໜັກແໜ້ນວ່າຊາວໜຸ່ມລາວຈະເປັນຜູ້ທີ່ມີຄວາມສາມາດອັນເຕັມປ່ຽມ ເພື່ອຄ້ຳປະກັນໃຫ້ພາລະກຳປະຫວັດສາດທີ່ພັກ ແລະ ປະຊາຊົນລາວມອບໝາຍໃຫ້ ເປັນທີ່ເພິ່ງພາອາໄສອັນແໜ້ນແກ່ນ ແລະ ໄວ້ວາງໃຈຂອງປະເທດຊາດ ແລະ ປະຊາຊົນເຮົາ. ໃນຕອນທ້າຍ, ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ກໍໄດ້ປະດັບຫຼຽນໄຊອິດສະຫຼະຊັ້ນສາມ ໃຫ້ແກ່ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນເຂົ້າໃນວຽກງານຕະຫຼອດໄລຍະ 10 ປີຜ່ານມາ ແຕ່ປີ 2016 ຫາ 2025.